ລາຍການສະແດງສິລະປະວັດທະນະທຳ ເພື່ອຄຳນັບຊົມເຊີຍວັນສ້າງຕັ້ງເມືອງວຽງໄຊ ຖານທີ່ໝັ້ນຂອງການປະຕິວັດລາວ ຄົບຮອບ 50 ປີເລີ່ມຕົ້ນ. ບົດຟ້ອນ ເມືອງວຽງໄຊວີລະຊົນ ພາກທີ 1. ກ່ອນໜ້ານີ້ຫຼາຍຮ້ອຍຫຼາຍພັນປີ, ທົ່ງນາໄກເປັນດິນແດນແຫ່ງໜຶ່ງທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ແລະ ສັດສາວາສິ່ງນານາພັນ, ເຊິ່ງມາເຖິງປັດຈຸບັນກໍຍັງຄົງຫຼົງເຫຼືອຮ່ອງຮອຍ ແລະ ມີຊື່ສຽງເຊັ່ນ ຖ້ຳຊ້າງຫຼອດ ເປັນຕົ້ນ. ປະຊາຊົນຊາວເມືອງເປັນຜູ້ດຸໝັ່ນຂະຫຍັນພຽນ ທຳມາຫາກິນ, ສ້າງບ້ານແປງເມືອງ, ໂດຍສະເພາະແມ່ນການຕ່ຳຫູກທໍໄໝ ແລະ ການຜະລິດກະສິກຳອື່ນໆ. ສຽງຂັບໄຕແດງໄດ້ດັງກ້ອງກ່ອມຂວັນ ແລະ ປຸກລະດົມກຳລັງໃຈຂອງພີ່ນ້ອງຊາວເມືອງມາແຕ່ບູຮານນະການ. ພາກທີ 2. ຄຽງຄູ່ກັບການເຕີບໃຫຍ່ຂະຫຍາຍຕົວ ແລະ ໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ພວກຈັກກະພັດຜູ້ຮຸກຮານໄດ້ປ່ວງບ່າໂສຕາຍ ເປີດສົງຄາມພິເສດຂຶ້ນຢູ່ລາວ, ເຊິ່ງໃນນັ້ນພວກເຂົາໄດ້ໃຊ້ສົງຄາມທຳລາຍທາງອາກາດ ເພື່ອຫວັງດັບມອດຂະບວນການປະຕິວັດລາວ. ແຕ່ດ້ວຍພູມສັນຖານ ແລະ ທີ່ຕັ້ງອັນເອື້ອອຳນວຍໃຫ້ແກ່ການດຳລົງຊີວິດ ແລະ ຫຼົບຫຼີກລີ້ໄພຕ່າງໆນານາ, ສູນກາງພັກຈຶ່ງໄດ້ເລືອກເອົາທົ່ງນາໄກເປັນຖານທີ່ໝັ້ນທີ່ແໜ້ນແກ່ນ, ເຊິ່ງຕໍ່ມາເອີ້ນວ່າເມືອງວຽງໄຊ, ເພື່ອຊີ້ນຳນຳພາຂະບວນການປະຕິວັດລາວ ຕໍ່ສູ້ກັບສັດຕູຜູ້ຮຸກຮານ ຈົນໄດ້ຮັບໄຊຊະນະຢ່າງສົມບູນ, ທັງເປັນການສ້າງໜໍ່ແໜງລັດປະຊາທິປະໄຕປະຊາຊົນຂຶ້ນເໜືອພື້ນແຜ່ນດິນລາວ ໃນໄລຍະຕໍ່ມາ. ແຕ່ປີ 1964 ເຖິງປີ 1973 ຈັກກະພັດອາເມລິກາ ແລະ ລູກມືໄດ້ໃຊ້ຍົນຫຼາຍຮ້ອຍຫຼາຍພັນຖ້ຽວ ຖິ້ມລະເບີດລົງໃສ່ພື້ນແຜ່ນດິນລາວເຖິງ 3 ລ້ານໂຕນ. ໃນນັ້ນແຂວງຫົວພັນກໍຄືເມືອງວຽງໄຊ ກໍເປັນຈຸດໜຶ່ງທີ່ຖືກໂຈນອາກາດອາເມລິກາທຳລາຍຢ່າງໜັກໜ່ວງ, ເຮັດໃຫ້ນັກຮົບປະຕິວັດ ກໍຄືພໍ່ແມ່ປະຊາຊົນເຮົາຖືກເຈັບເປັນລົ້ມຕາຍຢ່າງຫຼວງຫຼາຍ. ແຕ່ດ້ວຍນ້ຳໃຈຕໍ່ສູ້ອັນພິລະອາດຫານ ແລະ ບໍ່ຍອມຈຳນົນ, ກອງທັບປະຊາຊົນພວກເຮົາໄດ້ຍິງຍົນຂອງພວກໂຈນອາກາດອາເມລິກາຕົກເປັນຈຳນວນຫຼວງຫຼາຍ ແລະ ໄດ້ຮັບໄຊຊະນະຢ່າງຍິ່ງໃຫຍ່ສະຫງ່າງາມ. ພາກທີ 3. ດ້ວຍມູນເຊື້ອປະຕິວັດອັນສະຫງ່າລາສີ, ກອງທັບ ແລະ ປະຊາຊົນຊາວແຂວງຫົວພັນ ກໍຄືເມືອງວຽງໄຊ ໄດ້ພ້ອມກັນເທີດທູນມູນເຊື້ອດັ່ງກ່າວ ເຂົ້າໃນພາລະກິດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນລາວບັນດາເຜົ່ານັບມື້ນັບດີຂຶ້ນເປັນກ້າວໆ. ນ້ຳໃຈເມືອງວຽງໄຊ ຖານທີ່ໝັ້ນຂອງການປະຕິວັດລາວ ຍັງໄດ້ສະຖິດຢູ່ໃນດວງໃຈຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຄົນຮຸ່ນໜຸ່ມຕະຫຼອດໄປ. ເມືອງວຽງໄຊ ເປັນແຫຼ່ງທ່ອງທ່ຽວທາງປະຫວັດສາດ ແລະ ທຳມະຊາດທີ່ມີຊື່ສຽງຂອງປະເທດເຮົາ, ເຊິ່ງຈະເປັນການປະກອບສ່ວນສ້າງງົບປະມານເຂົ້າໃນການສ້າງສາພັດທະນາແຂວງຫົວພັນ ແລະ ເມືອງວຽງໄຊ ໃຫ້ຮັ່ງມີເຂັ້ມແຂງ ແລະ ຮຸ່ງເຮືອງຈະເລີນສືບຕໍ່ໄປ. ບົດຟ້ອນນີ້ອອກແບບ ແລະ ຊີ້ນຳການສະແດງໂດຍສິລະປິນແຫ່ງຊາດ, ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ອາຈານ ບົວເງິນ ຊາພູວົງ. ກຳກັບການສະແດງໂດຍສິລະປິນແຫ່ງຊາດ, ຫົວໜ້າກົມສິລະປະການສະແດງ, ອາຈານ ຄຳພວງ ອິນທະວົງສີ. ປະດິດບົດຟ້ອນໂດຍສິລະປິນດີເດັ່ນ ອາຈານ ຄຳແປງ ອິນລະວົງ, ສິລະປິນດີເດັ່ນ ອາຈານ ວິປະສົງ ສຸວັນນະວົງ ພ້ອມດ້ວຍຄະນະ. ຮຽບຮຽງດົນຕີໂດຍອາຈານ ຈິດຕະພອນ ຈັນນິພອນ ດ້ວຍບົດເພງຂອງບັນດາສິລະປິນແຫ່ງຊາດ, ທ່ານ ສີຊະນະ ສີສານ, ທ່ານ ປະເສີດ ສີສານົນ, ທ່ານ ດວງມີໄຊ ລີກາຍາ ແລະ ບົດເພງຂອງທ່ານ ໂພໄຊ ພົມມະໄກສອນ ແລະ ທ່ານ ແສງຈັນ. ນຳສະແດງໂດຍຄູອາຈານ ແລະ ພວກນ້ອງນັກຮຽນຈາກ ມສ ວຽງໄຊ ຈຳນວນ 600 ກວ່າຄົນ. ຕໍ່ໄປນີ້ ເຊີນທ່ານຫາຄວາມອະພິລົມສຳລານຈາກບົດຟ້ອນເມືອງວຽງໄຊວີລະຊົນໄດ້ແລ້ວ ນະບັດນີ້. ແກ້ວລູນຳນານ້ອງເອີຍ. ລາເອີຍ ອັນວ່າອ້າຍບໍ່ຮູ້ ນ້ອງພາສູ່ຟັງລີເຈີເລ. ລາເອີຍ ນ້ອງກໍວ່າ ພໍ່ແມ່ນ້ອງເອີ້ນຊື່ແສນຄວານັ້ນອໍ ວ່າໄດ້ ອັນວ່າຕາໃນນາ ເສື້ອຈື່ແສນສາຍນັ້ນອໍນ້ອງເອີຍ. ດຽວລູນຳແນ່ ອ້າຍຈັ່ງວ່າ ອວນອ້າຍຈັ່ງຖາມນ້ອງ. ຫຼໍ່ເດີ ໃຈຄົນງາມຈັ່ງຖອຍ ອ້າຍບ່າວນ້ອຍ ພັດໄດ້ຖາມຫາຢ້ຽມມາ. ຫຼາຍເອີຍ ອັນວ່າພໍ່ແມ່ອ້າຍ ເອີ້ນໝື່ນແສນພົນນັ້ນອໍ ຫຼາຍ ຕົນຄິງໃຈ ມຽນຄຳເປັນຈື່ຫຼອກອໍ ຫຼາຍ ນ້ອງກໍຊິເຈື່ອໄວ້ ໄປໜ້າບໍ່ຫຼົງລືມເລ. ຫຼາຍເອີຍ ອ້າຍກໍຖາມຂ່າວນ້ອງວ່າ ປ້ຳປາກເສື້ອສອງແໜງ ປ້ຳແປງເສື້ອແໜງໃໝ່ນ້ອງ. ເງິນສັດຕູມາແລ້ວ ເຂົ້າຖ້ຳເດີ. ດໄຫຼລົງ ໂອ້ ເຖິງວ່າເລືອດຈະຍ້ອຍຢາດໄຫຼລົງ ກໍເພື່ອຈຸດປະສົງຂອງຊາດລາວໃຫ້ຈະເລີນ. ຊົມເຊີຍກອງປ້ອງກັນອາກາດ ຊົມເຊີຍກອງປ້ອງກັນອາກາດ ທີ່ມີຄວາມສາມາດອາດຫານຍິ່ງຍົງ ເຖິງວ່າໂຈນອາກາດອາເມລິກາ ເຖິງວ່າໂຈນອາກາດອາເມລິກາ ເດີນທາງແດ່ຫາຢູ່ໃນທ້ອງຟ້າທຸກແຫ່ງ ມາສະແດງແຝງກຳລັງ ບິນໄປບິນມາ ກອງປ້ອງກັນເວຫາ ໄດ້ຍິງລົງມາຈົນບຸນ ຟັງສຽງປືນເຮົາດັງກ້ອງກາງວານ ຟັງສຽງປືນເຮົາດັງກ້ອງກາງວານ ຍິງຕ້ານພວກໂຈນອາກາດໄດ້ຖອຍໜີ ບິນມາ P-28 ບິນມາ ບິນມາ F-105 ບິນມາ ກູຈະຍິງພັນຂ້າ ບໍ່ໃຫ້ມຶງຢູ່ຄ້າງ ຢູ່ໃນເຂດທ້ອງຟ້າຂອງລາວ ຢູ່ໃນເຂດທ້ອງຟ້າຂອງລາວ ໃຫ້ມັນແຈ້ງຂາວເໝືອນດັ່ງດວງພະຈັນ ເຖິງວ່າໂຈນອາກາດຊົ່ວຊ້າຂອງອາເມລິກາ ມັນເຂົ້າມາຫາບຸກຜ່ານ ຍິງຕ້ານຜ່ານຈົນໃຫ້ມັນໝຸ່ນ ໂອ້ ເຖິງວ່າເລືອດຈະຍ້ອຍຢາດໄຫຼລົງ ໂອ້ ເຖິງວ່າເລືອດຈະຍ້ອຍຢາດໄຫຼລົງ ກໍເພື່ອຈຸດປະສົງຂອງຊາດລາວເຮົາໃຫ້ຈະເລີນ. ທ່ານບິນ ບິນສ່ຳເໜືອ ສຸກໃຈເຫຼືອເມື່ອໄດ້ມາຢູ່ ເພື່ອນມິດຈາກຫຼາຍແຂວງ ຮັກແພງຮ່ວມກັນໝູ່ຄູ່ ທຸກຄົນສຶກສາຮຽນຮູ້ ນ້ຳໃຈແຂງແກ່ນຮ່ວມສູ້ ນັກເປົ່າກໍຢູ່ເພື່ອຊາດລາວເຮົາ ຄັ້ງກ່ອນຕອນສົງຄາມ ເປັນພວກນາງຫ້ວຍຮ້ອງຄາມ ອ້າຍພົນ ແລະ ຝູງເຕ ຖອກເທລູກກົມຫອຍຕາວ ຂັດຂວາງສີວິໄລເດີນກ້າວ ຈູດເຜົາເພພັງເຮືອນຍາວ ບັງຄັບຄົນລາວເຮົາໃຫ້ວອດວາຍ ຄວາມຂົມຂື່ນລຸກຂຶ້ນເໝືອນດັ່ງແປວໄຟ ປະຊາສ້າງວີລະກຳ ປາບມານຈົນກວ່າມີໄຊ ຜູ້ຮຸກຮານບໍ່ໃຫ້ມາໃກ້ ພະຍາຍາມຮັກສາເອົາໄວ້ ໄຊຊະນະຍິ່ງໃຫຍ່ ລາວເຮົາປະຊາ ທ່ານກິນດິນສ່ຳເໜືອ ສິ່ງສັກເສືອບໍ່ມີມານພາ ດຽວນີ້ໜູນາໄກ ວິໄລສວຍງາມສະຫງ່າ ສ້າງສາພວກແບ່ງກ້າວໜ້າ ສະຖາບັນຮ່ຳຮຽນຄົ້ນຄວ້າ ສະຖາປະນາຊື່ເມືອງວຽງໄຊ. ຄວາມຂົມຂື່ນລຸກຂຶ້ນເໝືອນດັ່ງແປວໄຟ ປະຊາສ້າງວີລະກຳ ປາບມານຈົນກວ່າມີໄຊ ຜູ້ຮຸກຮານບໍ່ໃຫ້ມາໃກ້ ພະຍາຍາມຮັກສາເອົາໄວ້ ໄຊຊະນະຍິ່ງໃຫຍ່ ລາວເຮົາປະຊາ ທ່ານ